ນ້ອຍ ໂຕນີ້ເບິ່ງມັນໃຫຍ່ເລີຍ. ຮອຍຜີງກ້ວຍບໍ່ ຄຳໃຫຍ່ນະ? ແມ່ນ. ຮອຍຄົນຫັ້ນແຫຼະ. ຕີນໃຫຍ່ວະ? ຄົນມັນຈັ່ງໃດມັນໃຫຍ່ອີ່ຫຼີ. ຮະ? ຂ້ອຍກໍງົງ. ນີ້ໝຸ່ນເບິດພີ່ນ້ອງ. ຕອນແລງມື້ວານນີ້ກໍ ນີ້ ຕອນແລງມື້ວານນີ້ບໍ່ເຫັນຮອຍຊ້ຳ. ຮອຍ ເບິ່ງລະ ຄັນຄົນໄປຫັ້ນ ມັນບາງແລ້ວໂຕນີ້. ເບິ່ງໂຕນັ້ນກໍມັນບໍ່ຫຼີກແບບນີ້. ອໍ ເຄາະສອງບາດແບບນີ້. ໂດຍ. ແລ້ວໄປເລີຍບໍ່? ເອີ້ນຢູ່ບໍ່? ບໍ່. ບໍ່ໄດ້ມີສຽງຄົນບໍ່? ມີຂ່າວດີຢູ່ມື້ນີ້. ໂດຍ. ເປີດໄດ້ຂ່າວດີມາແລ້ວພີ່ນ້ອງເອີຍ. ໂດຍ. ລືມໄປໂລດບາດນີ້ ເລື່ອງຜີສາງນາງໄມ້ ພວກໂຈນນີ້. ເອົາ ມື້ນີ້ກະລົມເຢັນວອຍໆ ພີ່ນ້ອງເອີຍເນາະ ແຕ່ວ່າມີແສງແດດກ້າແດ່ຈັກໜ່ອຍພີ່ນ້ອງເອີຍ. ມື້ນີ້ກະໄດ້ເນາະ ເປັນຈັ່ງໃດເນາະ ມື້ວານນີ້ກະທາງບ້ານນີ້ກະມີຄົນລົ້ມຫາຍຕາຍຈາກເນາະ ທາງອາຈຽງກະໄດ້ໄປ ອັນນີ້ແຫຼະພີ່ນ້ອງເອີຍເນາະ ໄປຮ່ວມງານສົບ ຫຼືວ່າໄປຝັງຜີເນາະ ຝັງແຕ່ເຊົ້າພຸ້ນນະພີ່ນ້ອງເອີຍ. ມື້ນີ້ກະໄດ້ກັບມາແລ້ວລະເນາະ ເຫັນທາງຄລິບວ່າຊຽງພີ່ນ້ອງເອີຍເນາະ ເປັນຈັ່ງໃດ ຄືວ່າມີຄົນມາເກາະຫຍັງຢຽບໜານຜັກລາວຈົນໝຸ່ນອຸ້ຍປຸ້ຍເບິດພີ່ນ້ອງເອີຍ. ອ້າວ ໂຈນມາແຕ່ໃສເດ້ເນາະພີ່ນ້ອງເອີຍ. ມື້ນີ້ວ່າຊິມາແຈ້ງຂ່າວດີຍອດສົມທົບເພີ່ມເຕີມຢູ່ ຄືວ່າເຫັນຂ່າວບໍ່ດີປານໃດເດ້ນີ້ເນາະ ໂຈນມາຂະໂມຍຜັກລະບໍ່ ຫຼືວ່າຈັ່ງໃດເນາະ. ເອົາ ມື້ນີ້ກໍຊິມາແຈ້ງຂ່າວດີເນາະ ຍອດສົມທົບກ່ຽວກັບເຮືອນກັບຊານອາເຈືອງກັບນ້ອງຮັງເນາະ. ພໍດີວ່າມີທາງພໍ່ຮັກກັບແມ່ຮັກ ທາງບ່າວບຸນເນາະ ໄດ້ຝາກເງິນມາສົມທົບອີກເນາະ ເປັນຈຳນວນເງິນ 100 ດອນເນາະ ກະມາຮ່ວມສົມທົບເຮືອນຊານອາເຈືອງເນາະ. ຈັ່ງໃດກະຂອບບຸນຂອບຄຸນທາງພໍ່ສອນກັບແມ່ພັດເນາະ ໄດ້ຝາກເງິນຈຳນວນນີ້ມາຮ່ວມສົມທົບເຮືອນຊານອາເຈືອງເນາະ. ເອົາ ຈັ່ງໃດພີ່ນ້ອງເອີຍ ມື້ນີ້ກະໄປເບິ່ງນຳກັນມື້ນີ້ເນາະ ຮ່ອງລອຍອັນທີ່ວ່າໂຈນເພິ່ນມານັ້ນເປັນຈັ່ງໃດພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ເນາະ ກະອາກາດກະຮ້ອນແບບວ່າອັນນັ້ນຢູ່ພີ່ນ້ອງເອີຍເນາະ. ໂທ້ ຫູອື້ພີ່ນ້ອງເອີຍ ເວົ້າແບບອັນບໍ່ຄ່ອຍໄດ້ຍິນນັ້ນປານໃດ ຈັກມັນເປັນຫຍັງພີ່ນ້ອງເອີຍ ຫູແບບອື້ໆ ຄືເຮົາຊິເປັນຫວັດນີ້ນະເນາະ ແຕ່ວ່າບໍ່ໄດ້ເປັນ. ໄປ ຈັ່ງໃດກໍເຂົ້າໄປຫາທາງອາເຈືອງກ່ອນພີ່ນ້ອງເອີຍເນາະ ໄປຖາມຂ່າວຖາມຂ່າວກ່ອນເນາະ. ລາວໄປໃສຄືນ ໄດ້ຍິນຢູ່ບໍ່ພີ່ນ້ອງ ໂຈນມາເນາະ. ໄປ ພາຍນີ້ນະ ໄປຫາໜໍ່ໄມ້ບໍ່? ໂດຍ. ໄປຫາທາງໃດນັ້ນ? ໄປຫາທາງນີ້ແຫຼະ. ໂອ້ ເນາະ ສະບາຍດີ ສະບາຍດີ. ສະບາຍດີ. ໄປຜູ້ດຽວຕິ? ໄປກັບນ້ອງຮັງ. ໂອ້ ບໍ່ຢ້ານໂຈນບໍ່? ບໍ່ ບໍ່ໄດ້ໂຈນ. ບໍ່? ໂດຍ. ຫາມາຂາຍນີ້ແຫຼະຫວາ? ຫາໄດ້ຫຼາຍຂາຍ ໄດ້ໜ້ອຍກໍກິນ. ໄດ້ຫຼາຍຂາຍ ໄດ້ໜ້ອຍກໍກິນເນາະ. ໂດຍ. ໄປຊຸມື້ບໍ່? ໄປຊຸມື້. ເອີຍເນາະ. ມື້ນັ້ນອ້າຍຊື້ຊອຍຫາຜົມ. ໂດຍ ໂດຍ ໂດຍ. ຂອບໃຈອ້າຍຫຼາຍໆເດີ. ໂດຍ ໂດຍ. ໄປຫາຕະຫຼອດ. ມື້ວານນີ້ແລ້ວບ່າວຊຽງຖ່າຍເຮົາປອກໜໍ່ໄມ້ ເອື້ອຍແລ້ວເຮົາປອກໜໍ່ໄມ້ ແມ່ນ້ອງນາງນັ້ນ ເຮົາໄປເອົາຜັກ ເຮົາໄປຂາຍ ເຮົາໄດ້ແສນໜຶ່ງ ລາວຊື້ຊອຍເຮົາ. ໂດຍ ໂດຍ. ເຮົາດີໃຈແຮງ ພໍດີເຮົາໃຫ້ລາວຄົນຕາຍມື້ວານນີ້. ຄົນຕາຍ. ອໍ ເຮົາໃຫ້ ໄປ 20 ພັນ. ໂດຍ ໄປຊັ້ນເນາະ. ໂດຍ ໄປຫາໜໍ່ໄມ້ກັບນ້ອງຮັງພີ່ນ້ອງເອີຍ. ໂອ້ ເຮືອນຊານກໍບໍ່ໄດ້ເຮັດມື້ນີ້ເນາະ ພໍດີມື້ນີ້ເປັນມື້ມີຄົນຕາຍ ໄປຖິ້ມໄປຝັງເນາະ. ເອົາ ເພິ່ນໄປຫາໜໍ່ໄມ້ເລີຍສອງຄົນເພິ່ນເນາະ. ມາຖາມທາງອາເຈືອງກ່ອນພີ່ນ້ອງເອີຍ ເປັນຈັ່ງໃດ? ໂອ້ຍ ອາເຈືອງເນາະ ສະບາຍດີ ສະບາຍດີເຮົາເນາະ. ໂອ້ຍ ຮ້ອນເນາະ. ໂອ້ຍ ຮ້ອນບໍ່? ໃສ ບ່ອນໃດຮ່ອງລອຍການຕໍ່ສູ້ມື້ຄືນນີ້? ຮອຍຫວາ? ມັນຜັກເຮົາແຫຼະ. ຜັກໂຕໃດ? ໂຕນັ້ນ. ອໍ ໃຫ້ໄປເບິ່ງດູໄປ. ໂດຍ. ເປັນແນວໃດ ຄືວ່າມີອັນຄົນມາເອີ້ນບໍ່? ເຈົ້າກໍຢູ່ບໍ່ຕອນນັ້ນນະ? ບໍ່ ຂ້ອຍໄປ. ຮະ? ຂ້ອຍໄປແລ້ວ. ປະມານຈັກໂມງ? ປະມານ 8 ໂມງ. ປະມານ 8 ໂມງແລງນີ້? ໂດຍ. ເອົ້າ ຈັກຮອຍຫຍັງຄືບັກໃຫຍ່. ຮະ? ເບິ່ງຮອຍຄືໃຫຍ່. ຮອຍຕີນນີ້? ແມ່ນ ຮອຍຕີນ. ມັນກໍຮອຍຕີນຄົນ. ຕີນຄົນ ແຕ່ວ່າຕີນເຮົາເບິ່ງມັນບໍ່ເຖິງ. ໂອ້ ຮອຍໃຫຍ່ດີເນາະ. ໂອ້ ເບິ່ງຫາ ຕີນໃຜໃຫຍ່ແທ້ນີ້. ໂອ້ໂຫ ໃຫຍ່ອີ່ຫຼີນີ້ ພີ້ ຍັງບໍ່ເຖິງຢູ່. ແມ່ນ. ໂຕນີ້ຄືກັນນີ້ ນີ້ເດ້. ໂອ້ ນີ້. ໂອ້ຍ ຄົນຍັງຕີນໃຫຍ່ແທ້ເນາະ. ໂດຍ. ມັນໄປຫຍັງບ້ຽວເລີຍ. ສະເພາະໂຕດຽວນີ້ບໍ່? ແມ່ນ. ໂຕນັ້ນເດ້? ໂຕນັ້ນບໍ່ໄດ້ຢຽບບໍ່? ບໍ່ມີ. ອໍ ໂດຍ ນີ້ພີ່ນ້ອງເອີຍ ກໍຄືມີຮ່ອງຮອຍຄົນມາເມື່ອຄືນນີ້ເນາະ. ຕອນນັ້ນນະເຈົ້າບໍ່ໄດ້ຢູ່? ໂດຍ. ເມຍຂ້ອຍວ່າລາວເຄາະໃນຜັກຂະຈາດ. ເຄາະຜັກຂະຈາດນີ້ບໍ່? ໂດຍ ເບື້ອງນັ້ນ. ໂດຍ ໂດຍ. ຂ້ອຍຢ້ານຜີແຫຼະ ຢ້ານຊັ້ນ. ແມ່ນບໍ່ຜີ? ແມ່ນແຫຼະ ຜີກອງກ້ອຍ. ຜີກອງກ້ອຍບໍ່? ໂດຍ. ຕາຍ ເວົ້າເລື່ອງຜີປຸຍ ຜີປຸຍວ່າດີເນາະ. ໂດຍ. ຮອຍຜີກອງກ້ອຍບໍ່? ເບິ່ງຮອຍ ຄັນຮອຍຄົນນີ້ມັນຄົບແບບ ເບິ່ງ ເບິ່ງ ຈະເປັນຮອຍຂ້ອຍເດີ. ຮະ ມັນຕ່າງກັນ ເບິ່ງມັນນ້ອຍ ໂຕນີ້ເບິ່ງມັນໃຫຍ່ເລີຍ. ຮອຍຜີກອງກ້ອຍບໍ່ ຄຳໃຫຍ່ນະ? ແມ່ນ. ຮອຍຄົນນັ້ນແຫຼະ. ຕີນໃຫຍ່ວະ? ຄົນມັນຈັ່ງໃດມັນໃຫຍ່ອີ່ຫຼີ. ຂ້ອຍກໍງົງ. ນີ້ໝຸ່ນເບິດພີ່ນ້ອງ. ຕອນແລງມື້ວານນີ້ກໍ ນີ້ ຕອນແລງມື້ວານນີ້ບໍ່ເຫັນຮອຍຊ້ຳ. ຮອຍ ເບິ່ງລະ ຄັນພິກຄົນໄປຫັ້ນ ມັນບາງລະໂຕນີ້. ເບິ່ງໂຕນັ້ນກໍມັນບໍ່ຫຼີກ. ນີ້ໃດເນາະ. ໂອ້ ພີ່ນ້ອງເອີຍ ໂອ້ ໄປເບິດເລີຍ. ແຕ່ວ່າເມຍເຈົ້າວ່າໄດ້ຍິນສຽງເຄາະເນາະ? ແມ່ນ. ໂອ້ ເອົາ ເຈົ້າກັບມາແລ້ວເຈົ້າໄປອີກຕິຄືນນີ້ນະ? ບໍ່ ນອນເລີຍ. ເອົາ ຕອນຊຸມບ່າວບຸນມາແລ້ວ ເຈົ້າກັບໄປໃໝ່ບໍ່? ແມ່ນ ຕອນນັ້ນກັບໄປໃໝ່ອີກ. ອໍ ໄປໃໝ່ອີກຮອບໜຶ່ງ. ໂດຍ ຕອນນັ້ນຍັງ. ຕອນເຮົາໄປອີກຫັ້ນ ເມຍຂ້ອຍວ່າໄດ້ຍິນເຂົາເຄາະສອງບາດ. ເຄາະອັນຜາກະຈາດນີ້ບໍ່? ແມ່ນ ດັງແຮງ. ຕຳ ຕຳ ຕຳບໍ່? ແມ່ນ ແຕ່ໃນນັ້ນກໍມີດອກຢູ່ເດ້ ດອກໄຜ່. ເບື້ອງນັ້ນກໍມີດອກໄຜ່ຄືກັນ. ໂດຍ. ຂ້າງນີ້ແຫຼະມັນມືດ. ຂ້ອຍຢ້ານ ຂ້ອຍຢ້ານຜີ ແມ່ນຜີໃນດົງ. ຜີໃນດົງນີ້? ແມ່ນ ມັນມາກິນຜີ ມາກິນຄົນ. ຢ້ານແບບນັ້ນແຫຼະຂ້ອຍ. ເອົາອີ່ຫຼີເດ້. ຮະ? ເທິງເຮົາອີ່ຫຼີເດ້. ແມ່ນບໍ່? ແມ່ນ. ຜີມາກິນຜີ. ບໍ່ ຄັນຜີມັນຍັງຊິມີຮອຍໃຫຍ່ແທ້ນີ້. ຜີນີ້ຮອຍຕີນຄົນ. ບໍ່ ຮອຍຕີນຄົນມັນກໍມັກນ້ອຍໆ ມຶງ. ຜີໂຕສູງຍາວຫັ້ນ. ຜີໂຕສູງຍາວໆ ຫັ້ນບໍ່? ໂດຍ. ຜີເປດ. ເອີ້ນຜີເປດໄດ້ລະ ຜີໂຕສູງໆ ຍາວໆ ນະເນາະ. ຄັນຄົນໄປມັນມີຈັງຫວະຄົນໄປ. ຮະ? ເນາະ ເອົາ ຈັກຊິແມ່ນຜີຫຍັງພີ່ນ້ອງເອີຍ. ຈັກຮອຍ ຈັກຮອຍ? ເຈັດຮອຍ. ນັ້ນມັນບໍ່ຄົບເດ້. ບໍ່ ເຈັດຮອຍ. ໂດຍ. ຕ້ອງເປັນຮອຍຜີບໍ່? ຮອຍ ເຈັດຮອຍນີ້ເນາະ. ຊ່າງເປັນແທ້ພີ່ນ້ອງ. ມີຜີຊັບບາດ. ຄິດວ່າຮອຍຜີແຫຼະ ຮອຍຄົນມັນຊິໃຫຍ່ປານນີ້. ໂດຍ. ເອົາເນາະ ກະມາເຄາະຕອນອາເຈືອງບໍ່ຢູ່ພີ່ນ້ອງເອີຍເນາະ ຕອນອາເຈືອງໄປເຮືອນດີຜີຕາຍເນາະ. ໂດຍ. ອໍ ຂ້ອຍຢູ່ຂ້ອຍກໍບໍ່ຢ້ານ ໄດ້ຍິນມັນເຄາະມັນກໍຊິລົງໂລດ. ໂດຍ. ອັນນີ້ເມຍເຈົ້າຢູ່ຜູ້ດຽວເນາະ? ໂດຍ. ແບບໂຕນີ້ທາງມັນນະ ຢ້ານທາງມັນເຄີຍໄປ. ທາງຜີບໍ່? ແມ່ນ. ຄັນມັນມີຫຍັງນະ ມີອາຈານໃຫ້ສະມັນໄດ້ຢູ່. ໂດຍ. ເຮັດຈັ່ງໃດບາດນີ້ ຜີມາເຢືອນບ້ານອາເຈືອງພີ່ນ້ອງເອີຍເນາະ. ໂດຍ. ເອົ້າ ຢ່າລະ ເຮັດໄດ້ ບໍ່ແມ່ນຜີດອກ ຄົນນີ້ແຫຼະ ເ ພິ່ນຄ້າຍໆວ່າເພິ່ນເມົາເຫຼົ້າເມົາຢາ ແລ້ວເພິ່ນມາເຄາະມາຫຍັງຫັ້ນນະ ເພິ່ນມາມັນກະເປັນພວກເມົາອີ່ຫຍັງຈັກຢ່າງນີ້ແຫຼະ ມາເຄາະ ບໍ່ມີດອກຜີນັ້ນ ຜີມັນບໍ່ມີຮອຍດອກ. ໂດຍ. ໄປນັ່ງຮົ່ມພຸ້ນ ພີ່ນ້ອງເອີຍ ມື້ນີ້ກະຊ່າງເພິ່ນບໍ່ໄດ້ມາ ເພາະວ່າທາງເພິ່ນຖືອັນເລື່ອງເຮັດ ພີ່ນ້ອງເອີຍເນາະ ເລື່ອງເຄາະໂລງເຄາະຫຍັງນີ້ແຫຼະເນາະ ນອນນີ້ຕິ ພະລັກເພິ່ນ ນອນຢູ່ອູ່. ນອນອູ່ພຸ້ນ ພີ່ນ້ອງເອີຍ. ໃສເຄາະທາງໃດ? ໂຍດບໍ່? ເບິ່ງໄປກໍບໍ່ມີຫຍັງ. ຊິບໍ່ເຄາະແບບນີ້ບໍ່? ແບບນີ້ແຫຼະ ເມຍຂ້ອຍວ່າແບບນີ້. ອໍ ເຄາະສອງບາດແບບນີ້. ໂດຍ. ແລ້ວໄປເລີຍບໍ່? ເອີ້ນຢູ່ບໍ່? ບໍ່. ບໍ່ໄດ້ມີສຽງຄົນບໍ່? ໂດຍ. ຕຳແບບນີ້ແລ້ວເລີຍ. ໂດຍ. ຊ່າງເປັນແທ້ເນາະ ໂປະ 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 ມັນຮຽບຮ້ອຍ. ນີ້ກໍມີແລ້ວດອກໄຜ່ ຫາກະໃສ່ວານ. ອັນນີ້ກໍໃສ່ຢູ່. ໂດຍ ມື້ຄືນນີ້ ແຈ້ງຢູ່ເນາະ. ອັນນີ້ ໝ່ອງນີ້ເພິ່ນບໍ່ໄດ້ຢຽບເນາະ. ໂດຍ ບໍ່. ບໍ່ມີຫຍັງບໍ່ນີ້ ຖືວ່າບໍ່ໄດ້ຢຽບຫຍັງ ມີແຕ່ຢຽບແຕ່ບ່ອນນັ້ນນະເນາະ ໄປເຄາະແລ້ວໄປຢຽບບ່ອນນັ້ນເນາະ. ໂດຍ ບ່ອນນັ້ນມືດເດ້. ອໍ ໂດຍ ເອົາຈ້ະເນາະ. ໂດຍ. ມານັ່ງພີ້ລະບາດນີ້ ພີ່ນ້ອງເອີຍ ຖາມຂ່າວຖາມໄຖ່ກັນຈັ່ງໃດ. ໂອ້ ໄປຖິ້ມແຕ່ຈັກໂມງເຊົ້ານີ້? 10 ໂມງບໍ່? ຮະ? ບໍ່ແມ່ນ 8 ໂມງ. ໂອ້ ຖິ້ມແຕ່ເຊົ້າດີ. ແຕ່ເຊົ້າ ໄປຂຸດຂຸມ 8 ໂມງ. ໄປຂຸດຂຸມ 8 ໂມງ. ໂດຍ ໄປພັງແລ້ວກະ 9 ໂມງ ເຮົາຫາກະເມືອທີ່ນີ້. ເຮົາເມືອ 10 ໂມງ. ໂດຍ 8 ໂມງ 9 ໂມງເນາະ. ໂດຍ. ໂດຍ ໂດຍ ເພາະວ່າຢູ່ພີ້ເພິ່ນຊິຝັງແຕ່ເຊົ້າເອົາ ພີ່ນ້ອງເນາະ. ໂດຍ. ໄປແຕ່ເຊົ້າ ຝັງແຕ່ເຊົ້າ ເພິ່ນບໍ່ໄດ້ອັນນ່າ ໄປເຜົາຕອນແລງຕອນຫຍັງໄດ໋ຢູ່ພີ້. ບ້ານໃດຄືກັນເນາະ. ໂດຍ. ມີແຕ່ຕອນເຊົ້າເບິດ ນອກຈາກອັນນ່າ ສາສະໜາພຸດເນາະ. ໂດຍ. ຖ້າພຸດແມ່ນຕອນແລງເນາະ ຕອນແລງຢ່າງດຽວ ຊ່ວງບ່າຍ ແຕ່ວ່າອັນນີ້ລະເພິ່ນຝັງນີ້ແມ່ນຕອນເຊົ້າ. ຄັນວ່າຕອນເຊົ້ານີ້ສ່ວນຫຼາຍຕາຍມີແຮງແບບຝັງ ພີ່ນ້ອງເອີຍເນາະ. ແຕ່ເກົ່າຢູ່ບ້ານນີ້ ຕາຍຕອນໃດເພິ່ນຊິເອົາໄປຕອນນັ້ນ ເອົາໄປເລິກໆ ໄຕ້ກະບອງໄປ ແຕ່ເກົ່າແຕ່ກ່ອນ. ໂດຍ. ແຕ່ດຽວນີ້ບໍ່ຄ່ອຍມີແລ້ວ ອັນໄຕ້ກະບອງໄປ. ແຕ່ເກົ່ານີ້ໄຕ້ກະບອງ ຫາມກັນໄປໂລດເດ້ ຫາມສົບໄປ. ໂດຍ. ອັນນີ້ຫາມໄປບໍ່ ຫຼືວ່າໃສ່ລົດ? ຫາມແຫຼະ. ຫາມເປັນຫີບໄປໂລດເນາະ. ໂດຍ. ຕົງເຕັງ ຕົງເຕັງໄປເລີຍເດ້ນີ້. ໂດຍ ໂດຍ ເອົາເນາະ ກະຖືວ່າເສັດສິ້ນເດ້ຕອນເນາະ. ໂດຍ. ໄປຝັງຫຍັງຖິ້ມຮຽບຮ້ອຍເນາະ. ຕອນເຈົ້າອັນມາ ກັບມາແລ້ວກະກັບໄປໃໝ່ເນາະ. ໂດຍ. ໄປໃໝ່ແລ້ວມື້ນີ້ ເມຍຈະຢູ່ກັບລູກສອງຄົນບໍ່? ໂດຍ. ແລ້ວບັດນີ້ມີສຽງເຄາະຕັບ ຕັບເບິດແຮງຕິ? ໂດຍ. ແລ້ວໂທຫາເຈົ້າບໍ່? ບໍ່. ຮະ? ເຮົາເມືອເອງ. ອໍ. ເຮົາຮູ້ແລ້ວວ່າເມຍຢ້ານໃນເຮືອນ. ໄປຄາວດຽວນັ້ນເນາະ. ໂດຍ ໄປໜ້ອຍດຽວໄປ. ແນ່ ໄປໃຫ້ໝູ່ຄູ່ເຫັນໜ້າຊື່. ໄປພໍແບບວ່າ ໂດຍ ເພິ່ນຮູ້ວ່າເຮົາມາຊີ້ເນາະ. ໂດຍ ແລ້ວກໍມາຂອບເຂົາ ວ່າເຮົາແບບນັ້ນແບບນີ້ ບໍ່ກ້າຢູ່ເຮືອນເມຍກໍໄດ້. ໂດຍ. ເຮົາກໍບອກລາວ ບໍ່ກ້າຢູ່ຜູ້ໜຶ່ງຜູ້ດຽວເນາະ. ໂດຍ ເຮົາຂອບ. ໂດຍ ໂດຍ ກໍເລີຍມາ. ໂດຍ. ມາແລ້ວເມຍເວົ້າແນວໃດບັດນີ້? ເມຍວ່າ ຈັກໃຜເຄາະ ເຄາະພະກະຈາດເນາະ. ຂ້ອຍກໍວ່າຊ່າງເວົ້າແທ້ ຂ້ອຍວ່າ ເອົ້າ ລາວວ່າອີ່ຫຼີ. ຂ້ອຍກໍບໍ່ຢ້ານຫຍັງ ດຶກຂ້ອຍກໍລົງມາ ດຶກຂ້ອຍກໍລົງ ບໍ່ເຫັນໃຜ. ບໍ່ມີໃຜເນາະ. ໂດຍ. ຈັ່ງໃດຊະພີ່ນ້ອງ ມັນບໍ່ແມ່ນຜີສາງດອກ ມັນເປັນຄົນ ໂດຍ ເນາະ. ຄົນຄ້າຍໆວ່າເພິ່ນເມົາ ຫຼືວ່າຫຍັງຈັກຢ່າງ ຍ່າງມາ ໂດຍ ຫຼືວ່າຄົນຮູ້ຈັກເຈົ້າມາເຄາະເຈົ້າບໍ ຈັ່ງຊີ້ບໍ? ແຕ່ວ່າບໍ່ໄດ້ເອີ້ນຊື່ເອີ້ນຫຍັງຕິ? ບໍ່ ເຄາະແລ້ວກໍງຽບເລີຍ. ຄັນຂ້ອຍຢູ່ເຮືອນ ຂ້ອຍຊິລົງເບິ່ງ. ເນາະ ລົງເບິ່ງ ຊິຖືໜ້າໂລດແຫຼະລົງ ເຫັນແນວບໍ່ແນວ. ມາເຮັດຫຍັງນີ້? ຄືວ່າມັນເປັນເຮືອນທີ່ວ່າຢູ່ສົ່ງປ່າກ້ວຍແດ່ເນາະ. ໂດຍ. ສົ່ງປ່າກ້ວຍແດ່ພີ່ນ້ອງ ຖ້າວ່າເຮົາໄດ້ແລ້ວຫຍັງແລ້ວ ແລ້ວມັນກະປອດໄພກວ່ານີ້ ຄືມັນຊິດີກວ່ານີ້. ໂດຍ. ຄືປະຕູຫຍັງເຮົາກໍລັອກໄດ້ສະບາຍເນາະ. ໂດຍ. ແຕ່ອັນນີ້ມັນກໍຄືເວົ້ານະ ມັນຍັງອັນນີ້ຢູ່ ຖາມວ່າສົ່ງແຮງບໍ່ ມັນກໍບໍ່ແຮງປານໃດດອກພີ່ນ້ອງເນາະ. ອັນນີ້ກໍເຮືອນນີ້ ກໍບໍ່ໄດ້ໄກ ປະມານ 10 ແມັດນີ້ເນາະ. ໂດຍ. 10 ແມັດຫ່າງຈາກເຮືອນເຈົ້າຂອງດິນເພິ່ນ ກໍບໍ່ໄດ້ໄກ. ເຮົາກໍບໍ່ຢ້ານຫຍັງ. ໂດຍ. ອັນເລື່ອງຢ້ານຜີນະ ມັນບໍ່ມີດອກ ຜີນະ ບໍ່ຕ້ອງຢ້ານກໍໄດ້ ເລື່ອງຜີສາງນາງໄມ້ນະ ມີແຕ່ມະນຸດມະນາເຮົານີ້ແຫຼະ. ໂດຍ. ຄົນເຮົານີ້ແຫຼະ ທີ່ວ່າເປັນຕາຢ້ານ ຢ້ານກັນນະ. ອັນເລື່ອງຜີນີ້ບໍ່ມີນະ. ໂດຍ. ແລ້ວໂລດ ເລື່ອງຜີສາງນາງໄມ້ນະ ຈົບ ຕັດໂລດບັດນີ້ ຕັດຖິ້ມເດີ. ໂດຍ. ແຕ່ວ່າຄົນເນາະ ຮອຍຕີນຄົນ ຄ້າຍໆວ່າຢາກມາກັ່ນແກ້ງຫຍັງຈັກຢ່າງຫັ້ນນະ. ຂ້ອຍງົງ ຮອຍຕີນຄົນຄືມັນໃຫຍ່. ເອົ້າ ຕີນຄົນໃຫຍ່ເດ້ ຄົນຕີນໃຫຍ່ເດ້ ຕີນເປມ ຕີນ ໃນບ້ານຂ້ອຍກໍບໍ່ເຫັນໃຜໃຫຍ່. ໃນບ້ານ ຈັກຄົນໂຍກເຍກເດ້ ຄົນໂຍກເຍກໃຫຍ່ ສູງ. ຢ້ານເຂົາມາຢອກບໍ່? ໂດຍ ມາຢອກມາຫຍັງຫັ້ນແຫຼະເນາະ. ຄ້າຍໆວ່າເພິ່ນຮູ້ວ່າເມຍເຈົ້າຢູ່ຜູ້ດຽວຊີ້ຈັກ. ໂດຍ. ກໍເລີຍມາຢອກເບິ່ງກ່ອນນາວ່າ ມາເຄາະເບິ່ງກ່ອນ ປັງ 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 ນະ ບໍ່ແມ່ນຊ້ຳເນາະ. ລາວບໍ່ຢູ່ ໄປບັດນີ້. ໂດຍ. ກໍເລີຍຍ່າງໄປພຸ້ນເນາະ. ໂດຍ. ແຕ່ໄຟກໍເປີດໄປເບິດຢູ່ເນາະ. ໂດຍ. ປະຕູຫຍັງກໍລັອກກັບດຽວບໍ່? ລັອກໝົດ. ລັອກຢູ່ເນາະ ແຕ່ໄປຢຽບສະເພາະແຕ່ທາງນັ້ນເນາະ. ໂດຍ. ທາງນັ້ນມັນມືດ. ທາງນີ້ແຈ້ງໝົດ. ເຮົາບໍ່ເຫັນຮຸ່ງຈັກເນາະ. ໂດຍ. ໂດຍ ໂດຍ ແຕ່ລາວບໍ່ເຫັນຮຸ່ງເດີ ລາວພາງໄປທາງນັ້ນ ລາວເມົາ. ໂດຍ. ຍ່າງສະໂຫຼງໂສງເສງໄປບາດ. ເອົາ ເມຍເພິ່ນໄປຫາໜໍ່ໄມ້ ພີ່ນ້ອງ ລູກຊາຍກໍນອນແລ້ວເນາະ. ໂດຍ. ນອນສອດໆເດ້ ໃຄຢູ່ມັນເຢັນ. ໂດຍ. ນອນກໍສະບາຍຢູ່ດອກ ອາກາດມັນລົມແດ່ ມື້ນີ້ກໍສະບາຍເນາະ ເພາະວ່າມີລົມຈ່ອຍໆມາ ນອນຢູ່ອູ່ຢູ່ຮົ່ມຊີ້ ສະບາຍຢູ່ດອກມື້ນີ້ ບໍ່ອົບບໍ່ອ້າວປານໃດດອກ. ໂດຍ. ລົມ ລູກສາວ ລູກສາວສົ່ງສຽງມາ. ໂອ້ ຫັນໃຈຄຶກໆຢູ່. ໄປເບິ່ງລິງ. ໂດຍ. ໄດ້ກ້ວຍແລ້ວ ໄດ້ກ້ວຍແລ້ວ. ເອີຍເນາະ ລູກສາວສົ່ງສຽງມາ. ໂດຍລູກ ແດ່ ພໍ່ເມືອເດີ ພາໄປເດີລູກເດີ. ລູກສາວສົ່ງມາຫາເນາະ. ໂດຍ. ເອົາເນາະ ກະເລື່ອງຮ້າຍໆຜ່ານພົ້ນໄປເນາະ. ໂດຍ. ຕື່ນເຊົ້າມາວັນໃໝ່ ມື້ນີ້ກະຖືວ່າມີຂ່າວດີຢູ່. ໂດຍ. ມື້ນີ້ເປີດໄດ້ຂ່າວດີມາແລ້ວພີ່ນ້ອງເອີຍ. ໂດຍ. ລືມໄປໂລດ ບາດນີ້ເລື່ອງຜີສາງນາງໄມ້ ພວກໂຈນນີ້ເນາະ. ໂດຍ. ເອົາເນາະ ກໍພໍດີວ່າມື້ ມື້ນີ້ທາງບ່າວບຸນກໍຊິມາແຈ້ງ ອັນນ່າ ຍອດສົມທົບ ໂດຍ ກັບເຮືອນກັບຊານເຈົ້າອີກເພີ່ມເຕີມນີ້ແຫຼະ. ໂດຍ ເນາະ ເພາະວ່າທາງພໍ່ກັບແມ່ເພິ່ນຝາກເງິນມາເພີ່ມອີກເນາະ. ໂດຍ ເປັນຈຳນວນເງິນ 2 ລ້ານກີບເນາະ. ໂດຍ ນີ້ແຫຼະ ມາສົມທົບວ່າອັນໃດຂາດເຫຼືອຄືກັນ ຄືເກົ່າຫັ້ນນະ ພີ່ນ້ອງເອີຍ. ໂດຍ ເພາະວ່າຍັງຫຼາຍຢ່າງຢູ່ເດ້ ຍັງບໍ່ທັນໄດ້ຊື້ມາ ພີ່ນ້ອງເອີຍເນາະ ແລ້ວມັນຂາດເຫຼືອເຮົາກໍໃສ່ຕົວນັ້ນ. ໂດຍ ເນາະ ສົມທົບກັນ ພີ່ນ້ອງເອີຍ ເທື່ອລະເຈືອງ. ມື້ອື່ນຊ່າງເພິ່ນກໍມາໄດ້ລົງມືແຫຼະ ພີ່ນ້ອງເອີຍເນາະ. ໂດຍ ມື້ນີ້ຖືເນາະ ມື້ນີ້ເນາະ. ໂດຍ ມື້ນີ້ເພິ່ນຖື ກໍຄືເຮັດບໍ່ໄດ້ມື້ນີ້ເນາະ. ໂດຍ ຕອກຫີບຕອກໂລງບໍ? ໂດຍ ທາງນີ້ເພິ່ນຊິຖືກັນ ພີ່ນ້ອງເອີຍເນາະ ແຕ່ວ່າທາງບ້ານເພິ່ນບໍ່ຄ່ອຍຖືກັນດອກ ເພາະວ່າເຮົາບໍ່ໄດ້ຖືກ່ຽວກັບພວກນີ້ປານໃດຫັ້ນນະເນາະ. ໂດຍ ອັນນີ້ມັນກະຮີດຄອງໃຜຮີດຄອງມັນເນາະ. ໂດຍ ປະເພນີຂອງໃຜຂອງມັນເນາະ ມັນກະຄືເວົ້າຫັ້ນນະ ພີ່ນ້ອງ ກະບໍ່ຄືກັນ ເພາະວ່າແຕ່ລະທ້ອງຖິ່ນ ແຕ່ລະຊົນເຜົ່າ ມັນກະບໍ່ຄືກັນເນາະ. ໂດຍ ເອົາ ມາແລງກັນ ຟັງສຽງໃໝ່ມາແລງເນາະ. ໂດຍ ບ່າວບຸນກໍເວົ້າຫຍັງກໍຄືສຽງຢູ່ໃນຖ້ຳພຸ້ນເດ້ນ້ອງເອີຍ ບໍ່ໄດ້ຍິນສຽງຕົວເອງເດ້. ໂດຍ ຫູມັນອື້ເດ້. ເປັນຢູ່ບໍ່? ເຄີຍເປັນຢູ່ບໍ່? ຫູອື້ຫັ້ນນະ. ເຄີຍ. ເອົ້າ ຫູເຮົາມັນບໍ່ໄດ້ຍິນຫັ້ນນະ. ໂດຍ ເວົ້າແລ້ວມັນຄືສຽງກ້ອງຢູ່ໃນຫົວນະ. ໂດຍ ສຽງແບບວ່າຢູ່ໃນຫົວພຸ້ນເດ ມັນແບບວ່າບໍ່ຄ່ອຍໄດ້ຍິນຫຍັງນະເນາະ. ເອົາເນາະ ສຸດທ້າຍນີ້ກໍມີແຕ່ໃຫ້ທາງອ້າຍເຈືອງເດີ ຝາກຂອບມຸກຂອບໃຈ ຂອບບຸນຂອບຄຸນທັງພໍ່ກັບແມ່ເພິ່ນແດ່ເດີ. ໂດຍ ເພິ່ນຊື່ພໍ່ສອນ ແລ້ວກໍ ໂດຍ ແມ່ພັດເດີ. ໂດຍ ເອົາ ຝາກຂອບມຸກຂອບໃຈ. ໂດຍ ຂອບໃຈຫຼາຍໆເດີ ພໍ່ສອນກັບແມ່ພັດ ຂໍໃຫ້ພໍ່ສອນກັບແມ່ພັດຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ສາທຸ. ໂດຍ ສາທຸ ໂດຍ ເນາະ. ເອົາເນາະ ກໍມີຍອດມາເພີ່ມເຕີມອີກ ພີ່ນ້ອງເອີຍເນາະ. ໂດຍ ຈະໄດ້ນີ້ແຫຼະ ເຮັດເຮືອນເຮັດຊານລາວໃຫ້ມັນແລ້ວ. ໂດຍ ເພາະວ່າຍັງຊິໄດ້ຊື້ພວກຝາໄມ້ສະຫຼົງສະຫຼ້າຢູ່ນະເນາະ. ໂດຍ ຫຼາຍຢູ່ພີ່ນ້ອງເອີຍ ຄົບບານປະຕູເນາະ. ໂດຍ ຫຼັງຄາເນາະ ກະໃກ້ລະ ໃກ້ຊິເປັນຄວາມຈິງແລ້ວເນາະ ເຈືອງເນາະ. ໂດຍ ແນມເຂົ້າໄປກໍ ໂອ້ ຕາອ້ອຍຢູ່ພີ່ນ້ອງເອີຍ ດີງາມ ກະທັດລັດພີ່ນ້ອງເອີຍ. ຢູ່ນີ້ແຫຼະ ຢູ່ໃກ້ໆແຄມປ່າກ້ວຍເນາະ. ໂດຍ ປີປຸຍເນາະ ປີປຸຍ ລາວວ່າປີປຸຍມາມື້ຄືນນີ້ ປີປຸຍ ປີກົງກ້ອຍເນາະ. ໂດຍ ແຕ່ບໍ່ແມ່ນປີກົງກ້ອຍ ຄົນເດີ. ໂດຍ ບໍ່ແມ່ນຜີ ຄົນ ຄົນລ້ວນໆເລີຍແຫຼະເນາະ. ຂ້ອຍກໍຢ້ານຄືກັນແຫຼະ ແຕ່ວ່າອັນເວົ້າເລື່ອງຜີເລື່ອງຫຍັງນີ້ບໍ່ໄດ້ຢ້ານ ເລື່ອງຄົນນີ້ຂ້ອຍກໍຢ້ານຄືກັນ. ໂດຍ ຄົນນີ້ມັນມາຮູບແບບດີເດ້. ໂດຍ ບໍ່ດີເດ້. ແຕ່ວ່າຄືມາມື້ຄືນນີ້ອາດຊິມາແບບບໍ່ດີ. ໂດຍ ມາເຄາະຕຶບໆ ແລ້ວກໍໄປຢຽບທາງດ້ານຜັກ ແລ້ວກໍໄປເລີຍ ບາດນີ້ເວົ້າ ຄືມາບໍ່ດີແບບນັ້ນນະເນາະ. ນີ້ແຫຼະ ຈັ່ງໃດກະນີ້ແຫຼະ ບໍ່ໄປປະລູກປະເມຍປານໃດຫັ້ນແຫຼະ. ໂດຍ ເພາະວ່າຢ້ານຫັ້ນແຫຼະ ພີ່ນ້ອງເອີຍເນາະ. ປົກກະຕິແຫຼະ ຢູ່ຜູ້ດຽວ ຖ້າເປັນເມຍບ່າວບຸນກໍບໍ່ກ້າຢູ່ຄືກັນ ອັນນີ້ ເຖິງແມ້ວ່າມັນຊິຢູ່ໃນບ້ານກໍຈິງນະ ທາງເມຍບ່າວບຸນເປັນຄົນທີ່ວ່າຢ້ານແດ່ ຄົນຂີ້ຢ້ານແດ່ ພີ່ນ້ອງເອີຍ. ໂດຍ ຢູ່ແບບນີ້ ຢູ່ໃກ້ປ່າມັນຍັງແລ້ວໂລດແຫຼະ. ມັນແບບວ່າ ປ່ານີ້ ປ່າກ້ວຍແປນຢູ່ກໍຈິງ ແຕ່ວ່າມັນແບບວ່າມັນຢູ່ໃກ້ປ່າຫັ້ນນະ. ໂດຍ ຢ້ານ ຈັ່ງໃດກໍຢ້ານຄືເກົ່າເນາະ. ໂດຍ ໄປຊັ້ນເນາະ ມີແຕ່ຈັ່ງໃດກໍ ໂດຍ ພົບພໍ້ກັນໃໝ່ເຮົາເນາະ. ໂດຍ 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 ເອົາ ດຽວແຫຼະ ລູກເມຍລາວໄປຫາໜໍ່ໄມ້ມາກໍຈັ່ງປອກໜໍ່ໄມ້ແກງເນາະ. ໂດຍ ມື້ອື່ນພຸ້ນແຫຼະ ຊ່າງເພິ່ນຊິລົງມື ເຮັດຈັ່ງໃດກໍມາພໍ້ກັນໃໝ່ເນາະ. ມື້ນີ້ ໂດຍ ກໍມາແຈ້ງຂ່າວດີຍອດສົມທົບກ່ອນ ພີ່ນ້ອງເອີຍເນາະ. ສົມທົບເຮືອນຊານນີ້ແຫຼະເນາະ. ໄປຊະ ອາເຈືອງ ໂດຍ ສະບາຍດີ ສະບາຍດີເດີເນາະ. ໄປ ໄປ ໄປຊະພີ່ນ້ອງເນາະ ຈັ່ງໃດກໍລ່ຳລາເດີເນາະ ມື້ນີ້ແດດຮ້ອນໆ. ເອົາ ກ່ອນອື່ນກໍຕ້ອງ ຂອບບຸນຂອບຄຸນ ຂອບອົກຂອບໃຈທັງພໍ່ກັບແມ່ເນາະ ພໍ່ສອນກັບແມ່ພັດເນາະ ທີ່ໄດ້ຝາກເງິນມາຮ່ວມສົມທົບເຮືອນຊານອາເຈືອງເນາະ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ເດີນທາງໄປໃສມາໃສກໍໃຫ້ພໍ່ກັບແມ່ຕະຫຼອດປອດໄພເນາະ ບໍ່ວ່າຂຶ້ນເໜືອລ່ອງໃຕ້ ເດີນທາງໄປໃສກໍໃຫ້ຕະຫຼອດປອດໄພເນາະ. ຢູ່ເຢັນເປັນສຸກ ຄວາມລວຍຄອບຄົວເດີພໍ່ເດີເນາະ. ສາທຸເນາະ. ໄປ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່ພີ່ນ້ອງເນາະ. ດຽວໄປຕໍ່ກ່ອນເນາະ. ຂອບຄຸນຂອບຄຸນແຟນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ສຳລັບມື້ນີ້ໄປແລ້ວພີ່ນ້ອງ ລົມມາແລ້ວ. ສະບາຍດີເດີ ໄປ ບາຍບາຍ.